ສະບາຍດີທຸກຄົນ ສະບາຍດີພີ່ນ້ອງ. ມື້ນີ້ຊິມາດັງໄຟໜຶ້ງເຂົ້າເຮັດກິນເນາະ, ຊິມາດັງໄຟເຮັດກິນ ໜຶ້ງເຂົ້າແລ້ວຈັ່ງຊິເຮັດກິນ. ມື້ນີ້ຊິເຮັດກິນອ່ອມກົບ ຊິເຮັດອ່ອມກົບແບບບ້ານໆເລີຍເນາະ. ມີຜັກອີ່ຫຍັງກໍໃສ່ອັນນັ້ນເນາະ ເພາະວ່າຜັກໃສ່ນີ້ກໍຊິບໍ່ຫຼາຍ. ນີ້ກໍເຮົາກໍຊິໃສ່ແບບວ່າມີສ່ຳໃດເຮົາກໍຊິໃສ່ສ່ຳນັ້ນເນາະທຸກຄົນ. ມາ ເຮົາມາດັງໄຟໜຶ້ງເຂົ້າກ່ອນ ເຮົາຈັ່ງຊິມາອ່ອມກົບເນາະ. ຊິໜຶ້ງເຂົ້າຊະກ່ອນເນາະທຸກຄົນ. ອັນນີ້ແມ່ນກົບທີ່ສາວຕູນຊິອ່ອມມື້ນີ້ເດີທຸກຄົນ. ສອງໂຕກໍພໍແລ້ວເນາະ ກິນບໍ່ຫຼາຍຄົນ. ໄດ້ແລ້ວລະ ໃກ້ຊິໄດ້ອ່ອມກົບແລ້ວທຸກຄົນ. ອັນນີ້ກົບ ສາວຕູນຊິເອົາມາເຜົາກ່ອນເດີ. ສາວຕູນຊິເຜົາກ່ອນຈັ່ງຊິອ່ອມ. ກິນກົບ ນີ້ ເຮົາເຜົາແລ້ວກໍຊິເປັນແບບນີ້. ໄປ ສາວຕູນຊິ ອັນນີ້ເປັນສົ້ມທີ່ສາວຕູນຈະໃສ່ອ່ອມກົບເດີ. ສາວຕູນຊິເອົາຍອດບັກຂາມອ່ອນເນາະ. ສາວຕູນກໍຊິໃສ່ປະມານນີ້ ເພາະວ່າສາວຕູນຢ້ານເພິ່ນບໍ່ສົ້ມ. ສາວຕູນຊິເອົາລົງໝໍ້ກ່ອນເລີຍ. ອັນນີ້ເປັນຫອມ ອັນນີ້ເປັນຫົວສີໄຄເດີທຸກຄົນ ແກ້ຄາວ. ສາວຕູນຊິຖ້າໃຫ້ນ້ຳຮ້ອນ ສາວຕູນຈັ່ງຊິເອົາກົບລົງ. ນ້ຳເພິ່ນກຳລັງເດືອດ. ໝໍ້ພົດແລ້ວເຮົາກໍເອົາກົບລົງໄປເລີຍ. ປິດໄວ້ທຸກຄົນ. ສາວຕູນກໍມີໝາກບວບໝາກໜຶ່ງເນາະທຸກຄົນ. ແລ້ວກະນີ້ ອັນນີ້ເປັນຜັກຮອນແຮນເດີທຸກຄົນ. ຜັກຮອນແຮນ ຜັກປ່າ ຜັກປ່າທີ່ເກີດທຳມະຊາດເລີຍເດ້. ອັນນີ້ຜັກຮອນແຮນ. ອັນນີ້ເປັນຜັກນາງເລີດເດີທຸກຄົນ. ສາວຕູນຊິໃສ່ຜັກນາງເລີດນຳ. ນີ້ທຸກຄົນ ຜັກສາວຕູນ ກໍຊິມີຜັກຮອນແຮນແດ່ ອັນນີ້ມີແມງຈີລໍແດ່ເດີ. ອັນອ້າຍເພິ່ນໄປສັບເອົາແມງຈີລໍ ເພາະວ່າຈີລໍຮ້ອງດັງຫຼາຍໆ. ສາວຕູນຊິຕຳໝາກພິກໃສ່ຊື່ໆເດີທຸກຄົນ ເພາະວ່າສາວຕູນຊິບໍ່ໄດ້ມີເຂົ້າເບືອ ສາວຕູນຊິເອົາເຂົ້າຂົ້ວໃສ່ແທນ. ວ້າວ ນີ້ສາວຕູນເອົາໝາກພິກລົງໄປເລີຍ. ອັນນີ້ໄດ້ກະປູມາສອງໂຕ ສາວຕູນຊິໃສ່ອ່ອມກົບ. ປາແດກແລ້ວແຕ່ໂລດເດີ ຜູ້ໃດມັກເຄັມ ມັກປຸກໆປາແດກກະແລ້ວແຕ່ ໃສ່ສ່ຳໃດກໍໄດ້ ແຕ່ສາວຕູນນີ້ຊິບໍ່ມັກປຸກປານໃດ. ອັນນີ້ຄືຜົງນົວເດີທຸກຄົນ ມັກໜ້ອຍໃສ່ໜ້ອຍ ມັກຫຼາຍໃສ່ຫຼາຍເນາະ ຜົງນົວກໍໄດ້. ສາວຕູນນີ້ກໍຊິກິນຫຼາຍເຕີບຢູ່. ສາວຕູນຊິໃສ່ແຕ່ປາແດກກັບແປ້ງນົວນີ້ຊະກ່ອນເດີທຸກຄົນ ເພາະວ່າເຂົ້າຂົ້ວນີ້ ບາດແລ້ວສາວຕູນຈັ່ງຊິໃສ່. ມີປາແດກ ມີແປ້ງນົວເນາະ ສາວຕູນໃສ່ ເພາະວ່າສາວຕູນຊິບໍ່ທັນໃສ່ເກືອເດີ ເພາະວ່າເຮົາເຮັດແບບທຳມະຊາດ ທຳມະຊາດເລີຍຫັ້ນເດ. ສາວຕູນຊິເອົາຜັກລົງເລີຍ ອັນນີ້ຄືຜັກສາວຕູນຕຽມໄວ້. ຮຽບຮ້ອຍແລ້ວ ສາວຕູນກໍຊິປິດ. ນີ້ທຸກຄົນ ອັນນີ້ຄືເຂົ້າຂົ້ວທີ່ສາວຕູນຈະໃສ່ແກງອ່ອມພຸ້ນ. ໃສ່ເກືອ ຄົດເປັນຕາແຊບບໍ່ທຸກຄົນ? ນີ້ ອ່ອມກົບສາວຕູນແລ້ວ ເຂົ້າອ່ອມກົບນຳສາວຕູນເດີ. ຄລິບນີ້ສາວຕູນກໍຊິຈົບໄວ້ໃນອ່ອມກົບນີ້ເນາະ ສາວຕູນຊິບໍ່ໄດ້ກິນໃຫ້ເບິ່ງເດີທຸກຄົນ. ຂໍກ່າວຄຳວ່າສະບາຍດີທຸກຄົນເດີ ຢູ່ດີມີແຮງທຸກຄົນ ຂອບຄຸນທີ່ເຂົ້າມາຮັບຊົມ.